ຢູ່ບໍ່? ມາຊື້ໝາກແຕງອີກກ່ອນ. ຢູ່ໆ ວ່າຊັ້ນ ຢູ່ແຈໃດດອ. ໂອ້ ຊື້ໝາກແຕງແດ່. ຢູ່ໃສ ຢູ່ໃສ ຢູ່ ຢູ່ ຢູ່. ໂອ້ ຊື້ໄປຍຳສະຫຼັດກ່ອນ. ໂອ້ ກຳລັງເກັບນະນີ້. ໂອ້ ເກັບແລ້ວລະອັນ ມາຊຸດນີ້ຂຶ້ນຄ້າງແລ້ວເດ້ນີ້. ເມື່ອກ່ອນນັ້ນຂ້ອຍອັນໃຊ້ໃຫ້ຊີເຈົ້າເບິ່ງຫັ້ນນີ້ ໝາກແລ້ວບາດນີ້. ປ້າ ແມ່ເຈົ້າ ແມ່ເຈົ້າ ໝາກເລີຍນີ້ ຄູ່ຂໍ້ຄູ່ຕາ. ໂອ້ ນີ້ນະ ນີ້ ນີ້ ຂາຍໂລດນາ. ໂອ້ຍ ນີ້ ຄູ່ຕາຄູ່ຂໍ້ເລີຍນີ້ ນີ້ ອ່ອນຊອນ ອໍລະຊອນນີ້ ໝາກແຕງເອີຍ. ຜູ້ນັ້ນຍັງໝາກບັກກຳປ່ຳກະປີຢູ່. ໃຜສັ່ງອັນນີ້ຫະ? ອ້າວ ຂ້ອຍເກັບເມືອຫັ້ນໄດ້ 700,000 ແລ້ວບາດນີ້ ໂອ້ ເຊົ້ານະ ພາມາເອົາອີກແລ້ວ. ໂອ້ ມັນບໍ່ພໍ ພໍຫົກຖົງ ແລ້ວເອົາມາເກັບໃສ່ໃຫ້ເຂົາອີກຫົກຖົງ. ພໍ້ຢູ່ບໍ່ເດ້ວ່າມານີ້ ພໍ້ຈົບດີ. ຊິໄປຕະຫຼາດພ້ອມ ຊິໄປຫາຊື້ເຄື່ອງຍຳກິນ ຍຳສະຫຼັດກິນກ່ອນ. ຄິດຢາກຍຳສະຫຼັດ. ອັນນີ້ຈົ່ງໄວ້ແນວເດີ ອັນນີ້ໝາກບັກໃຫຍ່ຫັ້ນເດ້. ເອີ ຈົ່ງຫັ້ນແຫຼະ. ໂອ້ຍ ທີ່ມັນຊິໄດ້ ຄັນມັນໄດ້ນະ ໃຫ້ເດີແນວອັນເດີ ຊິປູກເດີ. ທີ່ມັນໄດ້ ໄດ້ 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 ນີ້ ຈົ່ງແນວນີ້ ນີ້ ນີ້ ນີ້. ບໍ່ໄດ້ໄດ້ ມັນຫຼົ່ນວານນີ້ ຂ້ອຍເອົາມາຜ່າ ຫາບໍ່ໄດ້ຕຶງ. ບໍ່ຕຶງຕິ? ເອີ ເອີ ມີແຕ່ຊື້ຢູ່ສະຫວັນພຸ້ນໃດ ມັນກໍຕົກຢູ່ 500,000-600,000 ປາຍ. ຍັງຢູ່ນະ ແນວມັນນີ້ປູກເບິດແລ້ວ. ເບິດແລ້ວ. ຊິໄດ້ວ່າຍັງ ມີແຕ່ໄປຊື້ໃໝ່ນະ. ຊື້ມາແລ້ວ ຂໍປັນເດີ ຈັກ 10,000 ເດີ. ຫື? ໃນມັນນະ ຈັກສອງສາມໃນກໍເອົານະ ຂ້ອຍຢາກປູກລອງເບິ່ງ. ຂ້ອຍບໍ່ປູກຫຼາຍດອກ ໃນມັນນະ. ໄປຊື້ ເອີ ຟັງເບິ່ງ ໃຫ້ເຂົາໄດ້ປູກ ຈັກສອງສາມໃນນະ ຈັ່ງເຂົາເຈົ້າຊື້ມາບັດນີ້ຫັ້ນນະ. ຂ້ອຍບໍ່ປູກຫຼາຍນະ. ເອີ ໃຫ້ມັນໄດ້ ເຂົາໄປ ເຂົາໄປ. ນີ້ ຈົ່ງແນວນີ້ ໂອ້ຍ ມັນໜັກນີ້ ຄືບໍ່ເອົາເຊືອກມັດໄວ້ແດ່ ເຄືອມັນຊິຂາດນີ້. ອ້າວ ໃນຕະຫຼາດເຮົານີ້ເດ້ ອາດເປັນປ່ອງນີ້. ໝາກແຕງຂາວນີ້ໃດ໋. ເອີ ຄືບໍ່ເອົາເຊືອກມັດໄວ້ແດ່ນີ້ ເຄືອມັນນີ້ ນີ້ ມັນເກີນນ້ຳໜັກມັນແລ້ວນີ້ ນີ້ ນີ້ ນີ້. ຂາດ ບໍ່ຂາດ. ບໍ່ຂາດຕິ? ເອີ ທຳມະຊາດມັນບໍ່? ເອີ ເປັນຄົນບໍ່ເຮັດແລ້ວບໍ່ຂາດ. ທຳມະຊາດໝາກແຕງເອີຍ ນີ້ ເອົາໄວ້ແນວ ນີ້. ໂອ້ຍ ມາຊື້ໝາກແຕງອີກກ່ອນພີ່ນ້ອງເອີຍ. ສຸດຍອດ ອະລັງການງານສ້າງໝາກແຕງ ໝາກປິກໝາກປາຍກະປິກກະປອກໄປເລີຍເດ້ບາດນີ້ ນີ້ ນີ້ ສວຍງາມ. ເບິດແລ້ວບໍ່ຂອງລູກໃພ້ຫັ້ນເດນີ້? ເບິດ ບັດຊິເບິດຂອງມັນຫັ້ນ ບໍ່ໝາກຂ້ອຍແລ້ວເໝິດບັດນີ້. ເອີ ຂ້ອຍແລ້ວຊິເໝິດ. ອັນໂຕເລີຍໝາກເກົ່າມັນຫັ້ນເດ. ອັນນັ້ນ ມັນແລ້ວປູກລົງ ແມ່ນໝົດແລ້ວນີ້ ຂອງລູກໃພ້. ຍັງວ່າກົກເກົ່າມັນໄດ້ເບິດແລ້ວບໍ່ຫວາ? ເອີ ກົກເກົ່າມັນກໍເກັບໝົດແລ້ວເດ້. ຍັງແຕ່ຂຶ້ນໃໝ່ນີ້ເດນີ້. ກຳລັງໝາກ ໝາກແທ້ໝາກວ່າ ຄູ່ຂໍ້ຄູ່ຄາງ. ໂອ້ຍ ຄົນເຮັດກິນເປັນ ປູກກິນເປັນເດ້ ມັນຈັ່ງໝາກນະ. ຄົນປູກບໍ່ເປັນ ມັນກໍບໍ່ໝາກເດີ ໝາກແຕງນີ້. ຄູ່ຂໍ້ຄູ່ຄາງເລີຍ. ຫາຊື້ໝາກແຕງມາຍຳສະຫຼັດກິນກ່ອນ ຜັກສະຫຼັດຫຼາຍໆ ນີ້. ສຸດຍອດ. ມັນກອບນະ ໝາກແຕງ ອັນນີ້ໝາກແຕງຂາວ ມັນກອບ ແຊບ ຫວານເນາະ ຍຳ ຫວານ. ໜອງສະນີ້ ນີ້ ໜອງສະນີ້ ເພິ່ນໄດຂຶ້ນມາໃສ່ ໜອງສະ. ສອງໜອງບັກໃຫຍ່ເລີຍພຸ້ນ ກະໄດຂຶ້ນມາຫົດ. ອັນຂ້າງໝາກແຕງບໍ່ໄດ້ຍາກເດີພີ່ນ້ອງ ໄປຊື້ຕາໜ່າງ ຕາໜ່າງແບບນີ້ນີ້ ຕາໜ່າງແບບນີ້ ນີ້ ເອົາ ກະເຮັດຫຼັກຖີ່ໆແດ່ ເຮັດຫຼັກຫ່າງຫຼາຍ. ເຮັດຫຼັກຫ່າງໂພດ ໃຫ້ມັນຄຶງໄວ້ນີ້. ໂອ້ຍ ບັດມັນໝາກແຕງໃຫຍ່ແຮງຢູ່ ແຮງບໍ່ຢູ່ເລີຍ ແຮງຊິເຕື່ອຍລົງຂີ້ດິນພຸ້ນແຫຼະນີ້. ເອົາຫຼັກມາແຊມອີກ ຫຼັກຫ່າງໂພດ. ນີ້ຫຼັກອັນນີ້ ນີ້ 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 ເອົາມາສັບຫວ່າງໃຫ້ສອງຫຼັກ ແຕ່ລະຫວ່າງສອງຫຼັກ ສອງຫຼັກນີ້ ມັນຄຶງບໍ່ຢູ່ໃດ໋. ໝາກແຕງເຈົ້າວ່າໜ່ວຍໜຶ່ງມັນຈັກໂລ ເຈົ້າວ່າຄວາມໜັກມັນ. ເອີ ສົ້ມໝາກແຕງ ໃຜຢາກສັ່ງມາ. ນີ້ ນີ້ ໝາກແຕງຂາວ ໝາກແຕງໜ່ວຍຂາວ ພີ່ນ້ອງເອີຍ ງາມ. ໝາກຂາວອາຍຸອາຍະຢູ່ ເຄືອມັນກໍບໍ່ໄດ້ເປັນດອກ ເຄືອມັນກໍໄດ້ ເຄືອມັນກໍນ້ອຍໆໜຶ່ງ ໝາກເລີຍ ໂອ້ ສຸດຍອດ. ສຸດຍອດງາມ ຄວາມໝາກມັນເດ້ ຄູ່ຕິ່ງຄູ່ຕາກະດອກກະເດຍ ຂ້ອຍໂລດອອນຊອນຫຍັງວະ. ເລາະໄປເລື້ອຍ ເຈົ້າຂອງເພິ່ນເກັບໃຫ້ ຂ້ອຍຊິຍຳສະຫຼັດກິນ ໃສ່ໝາກແຕງຫຼາຍໆ ແຊບໆ. ສ່ຳນີ້ກໍພໍດີກິນແຫຼະ ເພາະວ່າບໍ່ແກ່ນີ້ ແກ່ເດນີ້ ນີ້. ໂອເຄ ໂອເຄ. ບໍ່ໄດ້ແນວນີ້ຫະ ມັນປະສົບໜາວນີ້ ແມ່ນແລ້ວວະ. ເຮັດພຽງແຕ່ບໍ່ໄດ້ໄດ້ ມັນຍາກນະ ມັນລົມ ມັນອັນນີ້ ມັນໜາວນີ້ ຜັກກໍບໍ່ຂຶ້ນ. ແມ່ນຄວາມ ຜັກເສີມໃສ່ລາບເຂົາບໍ່ຂຶ້ນ. ຜັກສະຫຼັດເພິ່ນງາມ ຜັກສະຫຼັດ ໂຫ ຂຶ້ນແຊວໆ ຜັກສະຫຼັດ. ຜັກເສີມໃສ່ລາບເຮົາກໍບໍ່ຂຶ້ນເນາະ ຈັກມາເປັນຫຍັງ ກໍບໍ່ຮູ້ນຳມັນ ມັນໜາວໂພດບໍ່? ຊິແມ່ນ. ໝົດຂອງຂ້ອຍຫາຍັງແຕ່ປ້າໃຫຍ່.